ສະບາຍດີພີ່ນ້ອງ ມື້ນີ້ມາແວ່ບ້ານແມ່ປ້າ ແມ່ປ້າແຖວບ້ານອຸທຸມເຮົາ ກັບອີ່ແມ່ໝວຍ ຄົນແຖວບ້ານ ແມ່ໝວຍແຖວບ້ານ ແຖວບ້ານໃດເກາະ? ອີ່ແມ່ໝວຍແຖວບ້ານຫຍັງເກາະ? ສັງສາລະວັນ. ໂຕຢູ່ບ້ານໃດເກາະ? ໂອ້ ໂອ້ຍ ຂ້າສາລະວັນ ໂອ້ຍນະ ໂອ້ຍ ເບິ່ງພຸ້ນນະ ເວົ້ານຳວ່າຂ້າ ຂ້າ ເວົ້າຄືຂ້າບໍ່ແມ່ນລາວນີ້ເນາະ. ພຸ້ນນະ ມາກັບແມ່ໝວຍ ມາແວ່ແມ່ປ້າແຖວບ້ານອຸທຸມເຮົາ ພີ່ນ້ອງ ພີ່ນ້ອງ ພີ່ນຸ່ງເຮົານີ້ແຫຼະ ພີ່ນ້ອງເອີຍ ພີ່ນ້ອງທາງອຸທຸມ ເພິ່ນປູກຜັກປູກຫຍ້າ ປ້າດໂທ້ ປູກຜັກປູກໝີ່ໝູ່ເຈົ້າ ພຸ້ນ ຜັກແວ່ນ ຜັກອີຫ້ຽນ ກິນກັບແກງໜໍ່ໄມ້ ພຸ້ນ ຍອດບັກບົວເພິ່ນ. ໂອ້ຍ ຕາອອນຊອນເດີພະເຈົ້າເອີຍ ເພິ່ນປູກຜັກປູກຫຍ້າ ໂອ້ຍ ຈະແມ່ນເພິ່ນດຸເພິ່ນດັນໝູ່ເຈົ້າເອີຍ ປູກບັກພິກຜັກພາຍ ເຮຍທິໂຕ ນີ້ແຫຼະຜັກຂະແຍງ ວ່າແນວໃດເດີພະເຈົ້າ ຜັກຂະແຍງ ບໍ່ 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 ເອົາມາຂົ້ວໃສ່ນ້ຳມັນຫອຍ ປ້າຊິຕັດໃຫ້ເບິດ ຊິຈົງໃຫ້ມັນຂຶ້ນໃໝ່ໆ. ປາດໂທ້ ມາພຸ້ນ ເພິ່ນຕັດຂອງອັນນັ້ນ ເອົາ ໃຫ້ເຈົ້າກິນຜັກຫຼາຍໆ ຈັ່ງຊິຈ່ອຍ. ໂອ້ ສາທຸແລ້ວ. ຂົ້ວເດີ ຂົ້ວໃສ່ນ້ຳມັນຫອຍແຊບ ຂົ້ວໃສ່ມັນຫອຍ. ຂ້ອຍກຳລັງຊິຈ່ອຍນະນີ້ແມ່. ໂອ້ ເອົາ ກິນແລ້ວກໍຈ່ອຍ ບໍ່ຈ່ອຍດອກ ກິນຫຼາຍຢູ່ເນາະ ວ່າຊັ້ນນະ. ປາດໂທ້ ພຸ້ນ ຜົວລ້ຽງດີບໍ່ຈ່ອຍ ຜັກໝົກ ຜັກໝີ່ທີ່ຊ້ອມແຕ່ອອນຊອນ ໂອເຄ ໄດ້ຄົນລະຢ່າງ ເພິ່ນບໍ່ໄດ້ຫຍັງ ມັນຍັງໜຸ່ມໄດ໋ນີ້ ພີ່ນ້ອງເອີຍ. ພຸ້ນ ແມ່ປ້າເພິ່ນກໍບັດນີ້ປານນີ້ແລ້ວ ເພິ່ນກໍຍັງຂັນແຂງ 65 ຍັງຂັນຍັງແຂງຢູ່. ພວກເຮົານີ້ 45 ນີ້ ປາດໂທ້ ສູ້ບໍ່ໄດ້ເດ້ນີ້. ໂອ້ຍ ປາຍປາ ພຸ້ນນະ ໝາກແອັບເປິ້ນເພິ່ນກໍປາດໂທ້. ເອົາອີ່ຕູ້ບໍ່ ອີ່ຕູ້ບໍ່ລະ ວ່າຊິແກງໜໍ່ໄມ້. ໂອ້ຍ ເກັບ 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 ດຽວເບິ່ງຕູ້ອັນເຢັນນີ້ເດີ ອີ່ແມ່ເອີຍ. ມີບ່ອນມ້ຽນບໍ່ລະ? ປາດໂທ້ ຜັກແວ່ນໝູ່ເຈົ້າເອີຍ ນານຜັກແວ່ນ ນານຜັກແວ່ນກັບນີ້ພຸ້ນນະ ໄດ້ແທ້ໄດ້ວ່າ. ໄປເບິ່ງໝາກແອັບເປິ້ນພີ່ນ້ອງ. ແກງໜໍ່ໄມ້ຍັງບໍ່ເກີດ ເດ້ ເດ້ ເຫັນບໍ່ເດ້ ມັນຈະຊິກິນ ຈະກະດຶງອອກມາຈັ່ງຊີ້ນີ້ນະ. ຂ້ອຍກໍຕັດອັນເປັນນັ້ນແຫຼະມາໃສ່ນ້ຳຊື່ໆ ມັນສະອາດດີ. ມັນບໍ່ເປື້ອນນີ້ເດ້ ເດ້ ເດ້. ປາດໂທ້ ພຸ້ນນະໝູ່ເຈົ້າເອີຍ ແມ່ນໝາກອີ່ຫຍັງໝູ່ເຈົ້ານີ້ ໝາກອີ່ຫຍັງນີ້ ປາດໂທ້ ເອົາລົງໄປ ຜູ້ໃດມັກກິນສົ້ມໝູ່ເຈົ້າເອີຍ. ກໍໃກ້ແລ້ວເດ້ ກໍມາ ຍິນບໍ່? ໝາກແອັບເປິ້ນນ້ອຍນີ້ ຄັນແມ່ນເຮືອນເຮົານີ້ ຊິບໍ່ຕຳສົ້ມຄູ່ມື້ບໍ່ນີ້? ໝູ່ເຈົ້າເອີຍ ກິນຈົນຂີ້ແຕກຂີ້ແຕນພຸ້ນ ວ່າຊັ້ນແມ່ປ້າວ່າ. ເອົ້າ ພຸ້ນ ນີ້ໆໆ ພີ່ນ້ອງເອີຍ ໝາກແອັບເປິ້ນນີ້ ພິດຶກ ພິດຶກ ຜູ້ໃດນີ້ ມາເປັນຫຼາຍເປັນຫຼວງແທ້ໆ. ຍິນບໍ່? ໝາກໄມ້ນີ້ມັນກໍຮູ້ຈັກບ່ອນເກີດເດ້ ເກີດບ່ອນທີ່ວ່າຄົນບໍ່ມັກກິນບໍ່ເອີຍ? ຄັນໄປເກີດເຮືອນເຮົາເປັນຫຼາຍປານນີ້ ປາດໂທ້ ເພິ່ນຊິບໍ່ອັນ ເອົາຢູ່ຄູ່ມື້ບໍ່ນີ້ເນາະ? ເອົາເມືອປີກາຍນີ້ມີ 10 ກວ່າໜ່ວຍ ບໍ່ພໍຄາວແດ່ ເພິ່ນມ້ຽນເບິດລະ. ປາດໂທ້ ສະອອນ ສະອອນ. ເປັນມະຍອມມະແຍມ ບໍ່ເປັນຕາໄດ້ກິນ ມະຍອມມະແຍມ. ຂ້ອຍບໍ່ລົງເຮັດໄດ້ໄປ ປ້າຍຸງກັດຂ້ອຍແລ້ວ ອັນມັນ ເປື່ອຍ. ອອນຊອນ ອອນຊອນ ພີ່ນ້ອງ. ອ້າວ ຝາກກົດໄລ ກົດແຊ ກົດຕິດຕາມ ພີ່ນ້ອງ ສວນງາມໆ ພີ່ນ້ອງຄົນລາວເຮົາ ພີ່ນ້ອງອຸທຸມ ອຸທຸມເກົ່າ ອຸທຸມໃໝ່. ເອົາເດີພີ່ນ້ອງ ຊິໂທມາຢ້ຽມມາຢາມເຮືອນເພິ່ນ ເຮືອນພໍ່ລຸງກັບແມ່ປ້າ. ເອົາ ຢູ່ດີມີແຮງ ເອົາ ໂຊກດີເບິດທຸກຜູ້ທຸກຄົນ. ຂອບໃຈຫຼາຍໆ ຝາກຊັບສະໄຄຣບ໌ແດ່ ໂອເຄ ຕິດຕາມແດ່ເດີ. ເອົາ ໂອເຄ ບາຍພີ່ນ້ອງ. ພຸ້ນ ເອົາ ບາຍ. ນີ້ແມ່ໝວຍໄປກິນສົ້ມມື້ແລງ ພາກັນຂີ່ຈວດໆ ມື້ອື່ນ.